ອ້າວ ສະບາຍດີທ່ານຜູ້ຊົມ, ພໍດີເລີຍໄປຊື້ເຄື່ອງມາບັກຫຼາຍອັນ ວ່າຊິມາເຮັດເມນູໃຫ້ທຸກທ່ານໄດ້ກິນໃນແຊບຄັກສັກຄົວມື້ນີ້, ແຕ່ວ່າຊິເປັນເມນູຫຍັງ ໄປເຂົ້າຄົວນຳກັນ ໄປ. ເຈົ້າ ແລະຕອນນີ້ພວກເຮົາກໍມາຢູ່ໃນເຮືອນຄົວຂອງຊາກັນແລ້ວເນາະ, ອາຫານກໍຕຽມມາໄວ້ໝົດແລ້ວ ໂຕທີ່ຊື້ມາເມື່ອກີ້ນີ້ແຫຼະເນາະ. ນັ້ນກໍຄືມື້ນີ້ເຮົາຊິມາເຮັດຢູ່ໃນເມນູທີ່ມີຊື່ວ່າ ເຂົ້າອົບເຫັດສາມຢ່າງໃສ່ໂຊຍຸນັ້ນເອງເນາະ. ນັ້ນກໍຄືມີອຸປະກອນ ຫຼືວ່າເຂົາເອີ້ນວ່າສ່ວນປະສົມຫຼັກໃນມື້ນີ້ກໍຄືເຫັດເນາະ, ໂຕນີ້ເຫັດຊິເມຈິນີ້ແຫຼະ ແນ່ ແລ້ວກໍຍັງມີເຫັດເຂັມທົ່ວໄປຂອງເຮົາ ແລ້ວກໍມີມາບູຊິຕາເກະເນາະ ໂຕນີ້ ເຊິ່ງເປັນເຫັດອັນໂຕໃຫຍ່ໆນີ້ເນາະ ມາຊອຍເປັນຈັ່ງຊີ້ ປຸບໆໆ ເປັນລູກເຕົາ ລູກເຕົາເນາະ. ນອກຈາກນັ້ນກໍຍັງມີເບຄອນ ແນ່ ເບຄອນນີ້ເປັນເບຄອນລົມຄວັນເນາະ ຫາຊື້ໄດ້ທົ່ວໄປເລີຍ. ແລ້ວກໍມີໂຊຍຸຊອສນັ້ນເອງເນາະ, ແລ້ວກໍມີພິກໄທດຳເມັດ ນີ້ ພິກໄທແຫ້ງແບບນີ້ ແລ້ວກໍແນ່ນອນເຂົ້າສານເນາະ. ເມນູນີ້ຈະຊ່ອຍໃຫ້ທຸກທ່ານສາມາດປ່ຽນເຂົ້າທີ່ທ່ານເຄີຍກິນກັບບັນດາອາຫານກັບຕ່າງໆ. ຫຼາຍຄົນເວລາໄປກິນເຂົ້ານີ້ສັ່ງອາຫານມາ ຫຼືວ່າເຮັດຂອງກິນແລ້ວ ສິ່ງທີ່ເອົາມາກິນກໍຄືເຂົ້າເຈົ້າ ຫຼືວ່າເຂົ້າຜັດນັ້ນເຂົ້າຜັດນີ້ເນາະ. ຖ້າເບື່ອ ລອງເອົາເຂົ້ານີ້ມາເປັນທັງເປັນອາຫານຈານດຽວກໍໄດ້ ຫຼືມາເປັນເຂົ້າທີ່ໄວ້ກັບກິນກັບກັບຂອງທ່ານກໍໄດ້ເນາະ. ສ່ວນຂັ້ນຕອນຊິເຮັດຈັ່ງໃດນັ້ນ ດຽວພວກເຮົາມາເບິ່ງນຳກັນ ມາ. ທຳອິດມາແລ້ວກໍຕັ້ງເຕົາເນາະ, ໂຕນີ້ສັກເປັນເຕົາຜັດເຕົາຂົ້ວທຳມະດານີ້ເນາະ, ຕັ້ງໄຟແຮງເລີຍ. ຫຼັງຈາກນັ້ນເອົານ້ຳມັນລົງໄປເນາະ, ນ້ຳມັນພືດທົ່ວໄປນີ້ເນາະ, ລົງເຫັດທີ່ສຸກຍາກກວ່າໝູ່, ນັ້ນກໍຄືເຫັດມາບູຊິຕາເກະນ້ອຍໆນີ້ເນາະ, ເຮົາຊົນລົງໄປແລ້ວ. ນ້ຳຮ້ອນໆ ໜ້ອຍໜຶ່ງເດີ. ເອົາເຫັດຊິເມຈິລົງ. ຜັດໃຫ້ເຫັດອ່ອນໄປເລີຍເນາະ. ຕໍ່ດ້ວຍເຫັດເຂັມ. ຜັດຈົນເຫັດເລີ່ມເຫຼືອງໆ ແລະ ມີກິ່ນຫອມອອກມາເນາະ. ເຫັດຊິມີການຄາຍນ້ຳອອກມາໜ້ອຍໜຶ່ງ, ຄາຍ ມີນ້ຳອອກມາຫຼາຍແລ້ວ ແບບວ່າເຫັດເລີ່ມຊິສຸກແລ້ວ ເພາະວ່າຖືກອາກາດ ຖືກອຸນຫະພູມຮ້ອນແລ້ວ ແລ້ວກໍມີນ້ຳອອກມາ ນ້ຳແບບນີ້ເນາະ. ເບຄອນລົງໄປເລີຍ. ເບຄອນນີ້ຜັດໄປເລື້ອຍໆ ຈົນເບຄອນອັນນີ້ເລີ່ມມີສີແດງໆ ໄໝ້ໆ ເນາະ, ມີກິ່ນຕິດໄໝ້ໜ້ອຍໜຶ່ງ. ສັງເກດໄດ້ຢູ່ທີ່ໜັງຂອງມັນເນາະ, ສ່ວນທີ່ເປັນໜັງ. ໃສ່ລົງໄປເລີຍ ເພີ່ມກິ່ນເນາະ ເພີ່ມກິ່ນຫອມ. ໂຊຍຸຊອສ. ຂັ້ນຕອນຕໍ່ໄປ ຕື່ມນ້ຳຫຼ້າເນາະ ຕື່ມນ້ຳຫຼ້ານີ້ແຫຼະ ຕື່ມໃຫ້ມັນຖ້ວມໄປເລີຍ. ຫຼັງຈາກນີ້ກໍປິດໄຟແລ້ວ ໃນຂັ້ນຕອນນີ້ພວກເຮົາກໍຊິເອົາໄປຫຸງກັບເຂົ້າຈ້າວເນາະ ອອກມາເປັນເຂົ້າອົບນັ້ນເອງ. ໄປເລີຍ. ແລ້ວຫຼັງຈາກທີ່ເຮົາຜັດເຫັດ ແລະ ເບຄອນລວມໃສ່ກັນມາແລ້ວ ຊິໄດ້ນ້ຳມາແບບນີ້. ແລ້ວນີ້ເຮົາກໍຊິມາຫຸງເຂົ້າກັນເນາະ ຫຸງເຂົ້າຈ້າວນີ້ແຫຼະ. ເອົາເຂົ້າລົງໄປ. ຢ່າລືມເດີວ່າເຂົ້າຈ້າວແຕ່ລະປະເພດນັ້ນ ໃຊ້ຈຳນວນນ້ຳຫຸງຕ່າງກັນເນາະ. ອັນນີ້ເຮົາຊິເຮັດແບບສຳລັບຈານດຽວ. ຕັກຕອນລົງໄປກ່ອນເລີຍ ຢອງຕອນລົງໄປ. ແລ້ວກໍຕັກນ້ຳ. ບາດນີ້ເຮົາຈະມາຫຸງເຂົ້າທຳມະດາແຫຼະເນາະ ແລ້ວກໍຖ້າຈົນເຂົ້າສຸກ ແລ້ວກໍຊິໄດ້ເຂົ້າອົບ. ດຽວຖ້າເບິ່ງໜ້າຕານຳກັນເນາະ. ໃຊ້ເວລາຫຸງເຂົ້າທົ່ວໄປທຳມະດາ ແລ້ວກໍຈະມາຖ້າເບິ່ງວ່າໜ້າຕາມັນຈະເປັນຈັ່ງໃດເນາະ. ເຈົ້າ ແລ້ວຕອນນີ້ຮຽບຮ້ອຍກັນແລ້ວເນາະ ເມື່ອເຂົ້າສຸກແລ້ວ ເຮົາມາເບິ່ງກັນວ່າໜ້າຕາຂອງເຂົ້າຈະເປັນຈັ່ງໃດ. ແຕ່ວ່າມື້ນີ້ຂໍແຕ່ງແບບງາມໆ ນິດໜຶ່ງເນາະ. ຮຽບຮ້ອຍກັນແລ້ວເນາະ ກັບເຂົ້າອົບເຫັດສາມຢ່າງ ສັບເບຄອນໂຊຍຸນັ້ນເອງເນາະ. ນີ້ໜ້າຕາ ນີ້ ກິ່ນນີ້ຫອມເນາະ. ຕອນນີ້ທ່ານຜູ້ຊົມຜູ້ໃດຢູ່ກັບຊາງນີ້ ຄືຊິຄິດບໍ່ອອກເດີ້ວ່າ ຕ້ອງເອົາໄປລອງເຮັດກັນເບິ່ງເດີ້. ຖ້າວ່າໃຜເຮັດແລ້ວເນາະ ນຳສູດນີ້ໄປເຮັດແລ້ວ ຢ່າລືມແຊຮູບການເຮັດຂອງທ່ານເຂົ້າມາທີ່ແຟນເພຈຂອງພວກເຮົາເນາະ ກັບແຊບຄັກສັກຄົວນັ້ນເອງ. ຫຼືວ່າຕິດຕາມເຮົາໄດ້ອີກຊ່ອງທາງໜຶ່ງ ກໍຄື ວາລະສານ Shadow. ນອກຈາກນັ້ນກໍຍັງມີ YouTube ຂອງລາຍການເດີ້ ຢ່າລືມຕິດຕາມພວກເຮົາຫຼາຍໆ. ຕອນນີ້ມາຊິມກັນເລີຍ ມາ ມາ ມາ. ໂອ້ ຫອມແຮງເອີຍ ຫອມແຮງເດ້. ໂອ້ ລືມໄປ ລາກ່ອນ ສະບາຍດີ ພົບກັນເທບໜ້າ. ຫອມ ສຸດຍອດ ຕ້ອງໄປລອງ ແຊບຄັກ.